ຂໍ້ທີ 30 ມາດຕາ 71 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມຄຳວ່າຜັນຂະຫຍາຍແນວທາງ ເຊິ່ງໜ້າຄຳວ່າລັດຖະທຳມະນູນ. ຂໍ້ທີ 4 ໄດ້ກຳນົດເພີ່ມຄຳວ່າວິໄສທັດ ເຊິ່ງໜ້າຄຳວ່າແຜນຍຸດທະສາດ, ກຳນົດເພີ່ມຄຳວ່າເພື່ອພິຈາລະນາຮັບຮອງເຊິ່ງທ້າຍປະໂຫຍກ. ຂໍ້ທີ 6 ໄດ້ກຳນົດເພີ່ມຄຳວ່າທະບວງ ເຊິ່ງຫຼັງຄຳວ່າອົງການລັດທຽບເທົ່າ. ຂໍ້ທີ 8 ໄດ້ກຳນົດເພີ່ມຄຳວ່າ ແລະ ດ້ານສາກົນ. ຂໍ້ທີ 12 ໄດ້ກຳນົດເພີ່ມສິດຂອງລັດຖະບານກ່ຽວກັບສົນທິສັນຍາ ແລະ ສັນຍາ ຄື ຕົກລົງໃຫ້ລົງນາມ, ພິຈາລະນາຮັບຮອງ, ເຂົ້າຮ່ວມເປັນພາຄີ ຫຼື ຍົກເລີກສົນທິສັນຍາ ແລະ ສັນຍາສາກົນໃນນາມລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຈະແຈ້ງຊັດເຈນ ແລະ ຄົບຖ້ວນ. ເທື່ອລະສົນທິສັນຍາ, ສັນຍາແມ່ນລັດ ໄດ້ມີການແບ່ງງານ, ແບ່ງຂອບເຂດສິດລະຫວ່າງສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ, ລັດຖະບານ ແລະ ປະທານປະເທດ ແລະ ຈະແຈ້ງກວ່າເກົ່າ. ຂໍ້ທີ 31 ມາດຕາ 73 ໄດ້ປ່ຽນຄຳວ່າເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 32 ມາດຕາ 74 ວັກສຸດທ້າຍ ໄດ້ປ່ຽນຄຳວ່າຜູ້ວ່າການ ເປັນຜູ້ຮັກສາການແທນ ເພື່ອສອດຄ່ອງກັບຕົວຈິງ. ມາແລ້ວ ມາແລ້ວ! ໂຄງການດິນຈັດສັນງາມໆໃນຕົວເມືອງ ເຂດບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ປຸກສ້າງໄດ້ເລີຍ. ມີທາງຜ່ານກາງກວ້າງ 6 ແມັດ, ສະດວກສະບາຍ, ຈ່າຍສົດ ຫຼື ຈ່າຍຜ່ອນໄດ້ຍາວເຖິງ 15 ປີ. ໄລຍະນີ້ມີໂປຣໂມຊັນ ກົງເຕີນ້ຳ, ກົງເຕີໄຟ, ເສົາຮົ້ວ, ດິນຈີ່, ຊີມັງ, ຈ່າຍຄົບ, ມີໃບຕາດິນຂອບທອງໃຫ້ພ້ອມ. ຢູ່ໄກໄປບໍ່ຮອດ, ໂທຖາມກ່ອນ 020 5445 9565. ມີດິນເຂດຕົວເມືອງເປັນເລື່ອງໜ້າຍິນດີ ເພາະໃນຕໍ່ໜ້ານີ້ຈະຈັບຈອງຍາກຂຶ້ນນັບມື້. ບໍລິສັດບຸນລ້ຽງຍິນດີຈັດໃຫ້.